ສະບາຍດີ MPL 13 ພອຍ ພອຍໄພລິນ ທະວີໄຊ ຕົວແທນນຳສະເໜີແຂວງສະຫວັນນະເຂດເດີ. ເຊິ່ງໃນການຕັດສິນໃຈຂອງພອຍໃນຄັ້ງນີ້ ຖືວ່າເປັນການຕັດສິນໃຈໃນຄັ້ງຍິ່ງໃຫຍ່ໃນການລົງເວທີປະກວດນາງສາວຜ້າໄໝລາວ ເພາະວ່າເປັນເວທຳອິດຂອງພອຍທີ່ວ່າຕັດສິນໃຈລົງ. ເຊິ່ງໃນຕອນນັ້ນພອຍກະລັງເລຢູ່ວ່າຈະລົງປີນີ້ເລີຍບໍ່? ແຕ່ວ່າຖືວ່າໂອກາດມັນມາຮອດແລ້ວ. ພໍໂອກາດມັນມາຮອດແລ້ວ ເຮົາກະເລີຍບໍ່ຢາກຈະປ່ອຍໂອກາດນີ້ໄປ ກະເລີຍຄວ້າໂອກາດນີ້ໄວ້ ຕັດສິນໃຈທີ່ຈະລອງເຮັດໃນສິ່ງທີ່ໂຕເອງໃຝ່ຝັນມາຕັ້ງແຕ່ນ້ອຍ ກະຄືການລົງປະກວດນາງສາວຜ້າໄໝລາວ. ໂດຍ ສຳລັບພອຍເອງເນາະ ພອຍກະຄືໄດ້ມີການຝຶກຊ້ອມຕົວເອງ ບໍ່ວ່າຈະເປັນກິລິຍາມາລະຍາດການປາກເວົ້າ ລວມເຖິງການຕອບຄຳຖາມ ເຊິ່ງພອຍຈະເອົາຈຸດນີ້ແຫຼະມາພັດທະນາ ແລະກະມາມັດໃຈຄະນະກຳມະການ ແລະກະພ້ອມກັບໂຊສັກກະຍະພາບຂອງເຮົາທີ່ມີຢູ່ ແລະກໍໂຊສັກກະຍະພາບທີ່ຕົວເອງມີຢູ່ ນຳເອົາສິ່ງທີ່ຕົວເອງໄດ້ຮຽນຮູ້ ນຳເອົາສັກກະຍະພາບທີ່ຕົວເອງມີຢູ່ໃຫ້ທາງຄະນະກຳມະການໄດ້ເຫັນ ໂດຍສະເພາະກໍແມ່ນການຝຶກຊ້ອມຢູ່ທາງກອງປະກວດ ກໍຄືການເກັບໂຕໃນແຕ່ລະອາທິດ ໂດຍສຳລັບໂຕພອຍເອງເນາະ ພອຍກໍຈະໄດ້ນຳເອົາສື່ໂຊຊຽວທີ່ພອຍມີຢູ່ເນາະ ກໍຄືເຜີຍແຜ່ວັດທະນະທຳຄວາມເປັນລາວ ລວມເຖິງການໃສ່ສິ້ນແພໄໝໃຫ້ອອກສູ່ສາຍຕາສັງຄົມ ໂດຍສະເພາະແມ່ນໄວໜຸ່ມ. ປັດຈຸບັນນີ້ເນາະ ການໃສ່ແພໄໝມັນບໍ່ພຽງແຕ່ບອກວ່າເຮົາເປັນຄົນລາວ ແຕ່ມັນສື່ໃຫ້ເຫັນເຖິງຄວາມງົດງາມຂອງເອກະລັກຂອງສິ່ງທີ່ເຮົາໃສ່ຢູ່ ແລະຍັງບໍ່ພໍ ປັດຈຸບັນນີ້ເນາະ ເຮົາສາມາດເອົາ ເອີ້ນວ່າແພໄໝແຕ່ລະປະເພດມານຳສະເໜີ ແລະກໍມາສວມໃສ່ ມາອາແດັບ ປັບປຸງກັບແຟຊັນສະໄໝໃໝ່ນີ້ໄດ້ເລີຍ ເພາະວ່າເອີ້ນວ່າເປັນອີກທາງເລືອກໜຶ່ງສຳລັບຄົນຍຸກໃໝ່ທີ່ວ່າຢາກຈະນຳສະເໜີຄວາມເປັນລາວ ແລະກໍຍັງຮັກສາຄວາມເປັນແຟຊັນຂອງຕົວເອງຢູ່. ໂດຍ ຝາກທຸກຄົນແດ່ເດີ ຝາກເປັນກຳລັງໃຈໃຫ້ສາວນ້ອຍຜູ້ນີ້ແດ່ເດີ ກໍຄື MPL 13 ພອຍ ພອຍໄພລິນ ທະວີໄຊ ຕົວແທນນຳສະເໜີແຂວງສະຫວັນນະເຂດ. ດຽວຈັກໜ່ອຍເນາະ ເພິ່ນກໍຈະໄດ້ມີ ເອີ້ນວ່າ ລິ້ງໃຫ້ທຸກຄົນໄດ້ໂຫວດ ສາມາດຮ່ວມໂຫວດ ແລະກໍຮ່ວມຊົມຮ່ວມເຊຍ MPL 13 ແດ່ເດີ. ຂໍຂອບໃຈ. ຝາກກັນຕື່ມແດ່ເດີເນາະ ສຳລັບວັນທີ 21 ເດືອນກໍລະກົດ 2026 ນີ້ ຈະເປັນຮອບພຣີລິມ ກໍຄືທຸກຄົນສາມາດເຂົ້າມາຮ່ວມຊົມຮ່ວມເຊຍ ຮ່ວມເປັນກຳລັງໃຈໃຫ້ພວກເຮົາໄດ້ຢູ່ທີ່ຕຳໜັກຜ້າໄໝລາວນັ້ນເອງ ແລະວັນທີ 25 ກໍລະກົດ 2026 ເປັນມື້ຮອບໄຟນໍ ທຸກຄົນສາມາດມາຮ່ວມຊົມຮ່ວມເຊຍກັນໄດ້ ຢູ່ທີ່ລາວໄອເຕັກ ຕຶກເກົ່າ ຊັ້ນ 2 ເດີ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອເຄ ຂອບໃຈເດີນ້ອງເດີ.